ໂອເຄເນາະ ມື້ນີ້ມາເຮົາຈະມາປິດງານໃຫ້ລູກຄ້າເບິ່ງ ສ້າງມາດຕະຖານເພິ່ນເນາະ ເພິ່ນກຳລັງເຮັດຕິດດອກໄຟວົງເດືອນຢູ່ຕອນນີ້ ເພິ່ນກຳລັງຊິຕໍ່ສາຍເພິ່ນຢູ່ຕອນນີ້ນະ. ທີມງານມາດຕະຖານຂອງເຮົາສາມາດຕິດຕໍ່ໄດ້ເນາະ. ອັນນີ້ແມ່ນຜົນງານທີ່ເຮົາເຮັດມາ ໃນຈຸດສຸດທ້າຍ. ເຮົາມາເບິ່ງ ອັນນີ້ຫ້ອງໂຖງເນາະ ອີກຫ້ອງໜຶ່ງ ດອກໄຟຕາແມວ LED ລຽງເປັນສະເຕັບເລີຍເນາະ. ແລ້ວມາເບິ່ງທາງຫຼັງບ້ານເນາະ ອັນນີ້ແມ່ນຫ້ອງຄົວ ຫ້ອງຄົວກໍຈັບດອກໄຟຮຽບຮ້ອຍເນາະ. ຫ້ອງນ້ຳ ແລ້ວກໍມີຕູ້ໂຫຼດ ຕູ້ໂຫຼດກໍເຂົ້າຮຽບຮ້ອຍເນາະ ຮຽບຮ້ອຍ 18 ຊ່ອງເນາະ ຂອງສະໄລເດີ ສະບາຍໆເນາະ ງ່າຍໆ. ນີ້ເຮົາຈະມາເປີດໄຟມື້ນີ້ເນາະ ແລ້ວເຮົາຈະໄດ້ມາເຈີກັນອີກ. ທາງທີມງານຄຸນນະພາບເຮົາຈັດໃຫ້ນະ ຕາມມາດຕະຖານ ISO ສາກົນເລີຍເນາະ. ສະວິດ ດຽວຈະໄດ້ລອງເປີດກັນ. ຕອນນີ້ຊ່າງເຮົາກຳລັງຕິດຕັ້ງຢູ່. ໂອເຄເນາະ ແລ້ວເຮົາຈະມາເຈີກັນໃນຄລິບຕໍ່ໄປ.